ຟັງເດີ ຫັນມາຟັງທາງນີ້ ມີຂອງດີເອົາມາຝາກ ໃຫ້ຄຳບາກສາແມ່ເຖົ້າຫຼານເຂີຍເຈົ້າຊິວ່າກ່ອນ. ບັດນີ້ຊິໄດ້ຍ້ອນມອບເມຂາລູກເມຍໃໝ່ສະແຫຼງ ຄວາມຊິໄປປາກຕານຂັນຂໍດອກສູ່ຟັງ. ເມຂາເອີຍ ໄປສະຖິຕິທ້າວ ໄປວາຈາຖາມຂ່າວ ຊາວຟັງລຳແຮງຢາກເຫັນໜ້າເຈົ້າ ລອງໄປເວົ້າສູ່ເພິ່ນຟັງດູໆ ເມຂາເອີຍ ເມຂາເອີຍ. ບັດນີ້ຈະໃຫ້ພີ່ນ້ອງໄດ້ພົບ ແລະ ສຳຜັດກັບທ້າວເມຂາ ເມຂາມອບບົດບາດການສະແດງໃຫ້ກັບພະເອກນ້ອຍ ໜຸ່ມໜ້າມົນ ຂວັນໃຈມະຫາຊົນ ບ່າວຄຳພົນນ້ອຍ ສິລິນ ວົງຈັນ ມອບໃຫ້ມາໃນນິທານທອງເຫຼືອງ ເທບທິດາສອງນາງ ຈາກລູກຫຼານຄຳແກ້ວດວງໃຈ ສະດອກ. ລະຄືຈັ່ງມັນຄອຍຖ້າ ຄືຊິຖ້າເຈົ້າຂອງເກົ່າ ເຫັນແລ້ວພາໃຈເຫງົາ ຄິດເຫັນໜ້າຜູ້ເສື້ອ ເຫຼືອໄວ້ແຕ່ກິນໄອ ລະບໍ່ໄດ້ໝອນ ບໍ່ໄດ້ໝອນ ຄັນແມ່ນເຈົ້າປາກໃດ ພໍຊິບອກຮອດຄວາມຫວັງ ແທບນ້ຳຕາໄຫຼນອງ ເບິ່ງແຕ່ໝອນໄດ້ນອນ ເພື່ອອອກມາ. ກໍສະເຍີກິນ ກິນຕ່າງຫາກເດີແມ່ເດີ. ກໍສັ່ງຟັງຜູ້ຂ້າ ກໍສັ່ງບອກຜູ້ລຳມ່ວນ. ໂອ້ຍ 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 ອັນນີ້ເພິ່ນວ່າ ຟ້ອນເອີຍ ຟ້ອນ ລະເພິ່ນວ່າຝົນເດືອນ 5 ປີຊິມາເວົ້າກັນໃໝ່ ລະປີນີ້ເວົ້າຄັນບໍ່ໄດ້ ໂອ້ ໂອ້ ໂອ້ຍ ໂອ້ຍ ຫົວໃຈນ້ອງ ປອດແນ່ນອນ ຂ່າວພອນພອນ ໂອ້ ໂອ້ ໂອ້ຍ ໂອ້ ໂອ້ຍ ໂອ້ຍ ນາ. ສຽງກໍບໍ່ໄປຕາມຄລິບເນາະ. ບັດນີ້ວ່າ ໂອ້ ນ້ອງຜູ້ຟັງເອີຍ ລາວຝາກສຳນຽງສຽງລາວໄວ້ແທນຫົວໃຈນ້ອງແລພີ່ ທຸກເວທີບາດກ້າວ ຢ່າທັນຟ້າວຊິດ່ວນ ພີ່ນ້ອງເອີຍ ລະໃຜຍັງຊົມ ໃຜຍັງເສົ້າ ເອົາສຽງລຳນີ້ຂັບກ້ອງ ສັດທາເອີຍ ຫອມຫຼືເໝັນ ເຫັນໜ້າແລ້ວແຟນໃກ້ໆ ໃຫ້ເຈີເຈົ້າ ໄລ່ກັນເດີ ພວກກະຍ້າຍຊ້ຳ ນ້ຳຢາຄົນຢູ່ໃນໜອງນີ້ແຫຼະ ລະຂໍໃຫ້ໃຊ້ຫອມ ກໍຫອມ ດອກດັງເວີດວັງກວ້າງ ລະແຕ່ກ່ອນພວກສາວເສື້ອເຄີຍເສຍປາງ ຢູ່ບໍ່ຄອຍແຟນຜູ້ໃຫຍ່ ນອກຜູ້ນ້ອຍກະຍັງຮູ້ດອກຊື່ວົງ ພີ່ນ້ອງເອີຍ ລະຂໍແດ່ເດີ ຂໍແດ່ເດີພີ່ນ້ອງ ຂໍໃຫ້ຮັກຢູ່ຄືຫຼັງນີ້ແຫຼະ ລະຟັງໝໍລຳມາຫຼາຍວົງ ຢ່າສູ່ລືມຄຳພົ້ນນ້ອຍ ລະສຽງບໍ່ພ້ອຍກໍຕາມດວງ ລຳຫຼັງກ່ອນເອື້ອຍຢ່າວ່າ ຂໍນ້ຳໃຈສັດທາ ຜູ້ມີໃຈລອກແຜ່ກວ້າງ ຄອຍໂນ້ນຄຳຢ່າປ່ອຍວາງ ພີ່ນ້ອງເອີຍ ຫຼານຂໍເປັນລູກຈ້າງໂນ ລູກຈ້າງ ບໍ່ຢາກຫ່າງແຟນໆນີ້ແຫຼະ ສັດທາເອີຍ ລະຂໍໃຫ້ຄືທັງສາຍແໜ້ນ ຊິຈອງດຶງເອົາໄວ້ ລະແຟນທາງໄກ ແຟນທາງໄກ ໄປໃສມາ ໃຫ້ເຈົ້າແວ່ແດ່ເດີ ໃຫ້ຄືແຫ່ດອກແດ່ຂອງ ສະຟອງເທົ່າສວນນິລັນ ພີ່ນ້ອງເອີຍ ລະຫັນມາຈາກບ່ອນ ບ້ານນົວບ່ອນບັນ ແມ່ຄ້າຊື້ເດີຂອງຫຼານນີ້ແຫຼະ ລະຄອຍຕິດຕາມຜົນງານ ຄະນະຫຼານໃນວັນນີ້ ນິທານທີ່ເອົາມາຕ້ອນ ເອົາມາວອນຝາກຕໍ່ປີ ອັນນີ້ຜູ້ຟັງເອີຍ ລູກ ຊິພໍສ່ຳນີ້ ຝາກແຟນໆໃຫ້ຊ່ອຍຍູ້ ໂອ້ຍ ໃຫ້ໂຊຄຳ ແມ່ນບໍ່ລືມພະຄຸນແຟນ ໂອ້ຍ ໂອ້ຍ ນາ ໂອ້ຍ ໂອ້ຍ ນາ. ສຽງບໍ່ຊອບບໍ່ໃສ ຂໍໂທດຂໍອະໄພນຳພີ່ນຳນ້ອງແລ້ວກັນເນາະ. ພີ່ນ້ອງເອີຍ 10 ນິ້ວຍົກຂຶ້ນໃສ່ເກົ້າ ແລ້ວຊິເລົ່າຄວາມຈາກໃຜ ຫຼານຊິຂໍວັນທາພໍ່ສັດທາແມ່ສັດທາຜູ້ໄກຈາກ ຜູ້ຟັງໃນການສະແດງໃນຄືນນີ້ ດີບໍ່ດີອະໄພແດ່ ບ່ອນໃດຜິດໃຫ້ຊ່ອຍແກ້ ບ່ອນໃດບໍ່ຊ່ອຍເສຍ. ນາມຂອງທ້າວມີນາມແລ້ວວ່າທ້າວເມຄາ ຊຶ່ງແມ່ຂອງຜູ້ຂ້າກໍມີນາມແລ້ວວ່າແມ່ກາໄວ. ພີ່ນ້ອງເອີຍ ຜູ້ຂ້າເຊິ່ງເປັນລູກຊາຍຫຼ້າ ເປັນລູກຊາຍຕິດຂອງອີ່ແມ່ມາ ສ່ວນວ່າພໍ່ຂອງຜູ້ຂ້າລົ້ມເສຍຫາຍ ຕາຍເສຍຈາກຕັ້ງແຕ່ຜູ້ຂ້າຍັງນ້ອຍໆ ຈົນວ່າສະເດັດແມ່ຂອງຜູ້ຂ້າໄດ້ມາເອົາພໍ່ຊ້ອງຄົນໃໝ່ ພີ່ນ້ອງເນາະ ອາໄສຢູ່ກັບສະເດັດພໍ່ ຜູ້ຂ້ານີ້ນະພີ່ນ້ອງ ເຖິງຊິບໍ່ແມ່ນລູກແທ້ໆຂອງສະເດັດພໍ່ ແຕ່ວ່າເມຄາເອງນີ້ນະພີ່ນ້ອງ ໃຝ່ຝັນ ຄິດຢາກປົກປັກຮັກສາບ້ານເມືອງມະຫານະຄອນແຫ່ງນີ້. ແຕ່ລະມື້ແຕ່ລະວັນຜູ້ຂ້ານັ້ນນະ ເຄີຍຂຶ້ນໄປຫາພໍ່ກັບແມ່ສຸວັນບໍ່ແລຄາ. ເມຄາມື້ນີ້ຊິໄປອອດອ້ອນ ຊິໄປເວົ້າໃຫ້ແມ່ນີ້ນະ ຈາປາກການຄັນເວົ້າຕໍ່ພໍ່ຮຽມ ເພາະວ່າໃຫ້ພໍ່ຍົກເມືອງມະຫານະຄອນແຫ່ງນີ້ໃຫ້ເມຄາ. ວ່າແລ້ວ ເມຄາຊິຟ້າວໄປສາກ່ອນ. ລານາງເອີຍ ລະເກົ່າແຕ່ເລື່ອງລະໂບ ເຮົາເກັບມາກາເຟ ນຳອ້າຍຢູ່ປາກຊອງ ລະຍັງຄິດເຫັນແຕ່ໜ້ານ້ອງ ບໍ່ມີມື້ຫາຊິລືມ ລະຍາມກລາງນອນຮູ້ແລ້ວ ຫົວໃຈເກົ່າມາເອົາອັງ ຫຼັງນ້ຳຕາຫຼັງຍ້ອຍ ອ້າຍລໍແລ້ວເຈົ້າບໍ່ມາ ລະຈັ່ງແມ່ນຕົວໃຫ້ອ້າຍຖ້າ ນ້ອງ ນ້ອງອ້າຍຖ້າ ຖ້າຢູ່ຫ້ອງສະຕາງ ລະຍັງຄິດເຫັນແຕ່ຄາວຫຼັງ ຂ້າງຜ່ານມາແຕ່ດົນ. ເອົາ ຝາກຕ້ອນໃຫ້ພີ່ນ້ອງເນາະ ສາວຟ້າເຈົ້າເພງ ບົດສຽງເພງສຽງລາວສີແດງ. ແມ່ດຽວນະ ຜູ້ຍິງຄົນດຽວອາໄລຮັກ ອັນແມ່ນອາດຈະເສຍແຮງເລີຍ ເພາະນາງ ອັນນອນແມ່ນ້ອງສອງເກົ້າສີ່ ເກັບອັນນີ້ອັນທາງໃຫຍ່ມາ 300,000 ເປັນທໍລະມານ ຍ້ອນຮັກສາລາວເທີ ຂອບໃຈພີ່ນ້ອງບ້ານຫາດຫຸງ. ຂອບ ພິ່ນວ່າຕົ້ນຕ່າງຕົ້ນ ຊິວ່າສົ້ມຕ່າງກັນ. ບັດນີ້ຫັນມາຈາກບ່ອນບ້ານກຳປາຍ ສິງໄພບ້ານສະແຫຼງ ເພາະຊິວ່າຈາໄຂທ່າສະແດງໃຫ້ພໍຮູ້ ໄປສະຖິຕິສູ່ ໄປວາຈາຖາມຂ່າວ ສາວຟັງລຳແຮງຢາກເຫັນຢາກຮູ້ ຢາກເຫັນສູ່ໜໍ່ພະຍາ. ທ້າວສິງໄພວັນມອບບົດບາດການສະແດງໃຫ້ກັບພະເອກໜຸ່ມເຈົ້າຄາລົມ ບ່າວນິຄົມ ວົງຈັນ ມອບໃຫ້ມາໃນນິທານທອງເລື່ອງ ເທບທິດາສອງໜ້າ ມ່ວນໆຜູ້ຂ້າ.